ສຳລັບຕອນນີ້ເຮົາຈະມາວິເຄາະສຶກສາກັນທີ່ຕະຫຼາດ BTC. ຊ່ວງນີ້ຖືວ່າເປັນຊ່ວງທີ່ກຳລັງຜັນຜວນຫຼາຍເຕີບ, ຫຼັງຈາກທີ່ວ່າມັນຂຶ້ນສູງສຸດ ແລ້ວມັນກໍລົງຕ່ຳສຸດເນາະ. ຊ່ວງນີ້ຖືວ່າຢູ່ໃນຊ່ວງກຳລັງທີ່ຈະວ່າຈະປັບຕົວ ວ່າມັນຈະຂຶ້ນຫຼືຈະລົງ, ເວົ້າງ່າຍກໍຄືຊ່ວງໄຊເວນັ້ນເອງ. ສຳລັບຊ່ວງນີ້ແມ່ນມີທຶນຢູ່ທີ່ 200 ຕັ້ງເປົ້າກຳໄລປະມານ 30 ນະ. ໃຊ້ເຕັກນິກ MACD ແລະ William Fractal ຕາມແນວໂນ້ມຂອງຕະຫຼາດ. ເລີ່ມຕົ້ນທີ່ 5 ຫຼຽນ, ອໍເດີນີ້ຊື້ຂຶ້ນໄປໜຶ່ງອໍເດີ. ໂອ້ ຈັງຫວະນີ້ເນາະ ສັງເກດເບິ່ງ William Fractal ມີການຊີ້ລົງທາງລຸ່ມ ແລະ MACD ຄ່ອນຂ້າງວ່າຈຸ້ມເຂົ້າຈະຕັດຂຶ້ນໄປ, ກໍເລີຍອອກອໍເດີຊື້ຂຶ້ນໄປເນາະ, ຄ່ອນຂ້າງວ່າຈະອອກໄວໜ້ອຍໜຶ່ງ ອັນນີ້ນະ. ກໍບໍ່ເປັນຫຍັງ, ຕາມເຕັກນິກໃຫ້ມັນໄດ້ເນາະ. ຖ້າວ່າ MACD ຕັດກັນປຶບນີ້ ໂອກາດທີ່ວ່າຈະກັບຕົວນີ້ສູງ. ອໍເດີນີ້ຖືວ່າກັບຕົວຢ່າງສວຍເດ້ເນາະ, ກັບຕົວຢ່າງສວຍງາມ. ຈັງຫວະນີ້ນີ້ 2-1 ຈັດໄປໜຶ່ງອໍເດີ. ອໍເດີແລກແຮກໝານ, ຕັ້ງເປົ້ານ້ອຍໆເອົາໄວ້ເນາະ, ກຳໄລນ້ອຍໆເອົາໄວ້. ໂອເຄ ເດີນເທື່ອລະ 5 ຫຼຽນ 5 ຫຼຽນ. ກໍລະນີທີ່ພາດເທົ່ານັ້ນ ເຮົາຈຶ່ງຈະມີການບໍລິຫານທຶນຂຶ້ນໄປເນາະ, ເວົ້າງ່າຍຄືມາຕິງເກວນັ້ນເອງ. ສຳລັບອໍເດີນີ້ ໂອ້ ຖືວ່າຂຶ້ນສູງເໜືອເສັ້ນແລ້ວ, MACD ມີການຕັດຂຶ້ນໄປໜ້ອຍໜຶ່ງແລ້ວ. ອໍເດີນີ້ຍັງຈະຕາມຊື້ອີກໜຶ່ງອໍເດີ. ຄວາມສ່ຽງຂອງມັນກໍຄືຍັງຕັດຂຶ້ນບໍ່ດີປານໃດເນາະ, MACD ຍັງຕັດຂຶ້ນບໍ່ດີປານໃດ, ມີແນວໂນ້ມທີ່ວ່າຍັງຈະໄຊເວໜ້ອຍໜຶ່ງ. ເອົາ ບໍ່ເປັນຫຍັງ, ກໍຖືວ່າເຮົາຊື້ອອກໄປແລ້ວອໍເດີນີ້ເນາະ. ຖ້າວ່າມັນຢູ່ຊ່ວງສະຫຼັບ ກໍໂອກາດທີ່ວ່າຈະວິນກໍສູງ. ເອົາ ຂຶ້ນໄປ, ຖ້າບໍ່ສະວິງນີ້ກໍມີໂອກາດກັບຂຶ້ນໄປ. ຈັງຫວະນີ້ເນາະ, ຈັງຫວະທີ່ເຂົ້າໄປງາມໆ ຂຶ້ນໄປງາມໆນີ້ ໂອກາດສູງເດ້. ອໍເດີທີສອງເນາະ, ໂອ້ MACD ກໍຖືວ່າຕັດຂຶ້ນໄປແລ້ວຕອນນີ້ ແລະ William Fractal ກໍຍັງຊີ້ຢູ່ທາງລຸ່ມ. 2-1 ຈັດໄປ ອໍເດີທີສອງ. ໂອເຄ ວິນໄປງາມໆນະ. ອໍເດີທີສອງ ມາ ອໍເດີທີສາມ. ຖ້າແນວໂນ້ມຈາກຂາລົງກັບຕົວເປັນຂາຂຶ້ນນີ້ ໂອ້ ງາມເດ້. ມັກຄັກໆເລີຍເນາະ, ແຕ່ວ່າຕະຫຼາດຂາຂຶ້ນກໍເປັນຂາຂຶ້ນ ຂາລົງກໍເປັນຂາລົງ. ກັບຕົວແນວໂນ້ມ ໂອ້ ສອງອໍເດີຂຽວ, ເພາະສະນັ້ນອໍເດີນີ້ຕາມຊື້ອີກໜຶ່ງອໍເດີກ່ອນ. ຂໍຕາມອໍເດີທີສາມ, ສາມອໍເດີຂຽວ. ໂອກາດມັກເປັນໄປໄດ້. ໂອ້ຍ ມີການກັບຕົວໜ້ອຍໜຶ່ງນະ, ທັງໆທີ່ຂຶ້ນງາມໆແລ້ວ ພັກຕົວໜ້ອຍໜຶ່ງ. ເນື່ອງຈາກວ່າເຮົາມີໂອກາດທີ່ວ່າຈະປິດສາມອໍເດີຂຽວເນາະ ສ່ວນຫຼາຍ, ແຕ່ວ່າພັກຕົວກ່ອນ ຈັງຫວະນີ້ນີ້ ສາມອໍເດີຂຽວນີ້ກໍບໍ່ຄ່ອຍມາລະ. ສັງເກດເບິ່ງ MACD ກໍຍັງມີການຂະໜານກັນຂຶ້ນໄປເນາະ, ຂະໜານບໍ່ສູງປານໃດ. ສະຫຼັບສຳລັບອໍເດີນີ້ເນາະ, ໂອ້ ໜ້າຈະພາດໄປແລ້ວ. ເນຍ ທຸກອໍເດີກໍຖືວ່າມັນກະມີຄວາມສ່ຽງ, ທຸກອໍເດີມີຄວາມສ່ຽງນີ້ແຫຼະ. ທັງໆທີ່ມັນກະໄປຕາມເຕັກນິກ, William Fractal ກໍມີການຊີ້ລົງທາງລຸ່ມ, MACD ກໍຕັດຂຶ້ນໄປ. ແຕ່ວ່າຕອນນີ້ MACD ມີການໄຊເວລົງມາຫາລາຄາຕ່ຳສຸດອີກເນາະ, ລາຄາຕ່ຳສຸດ ແຕ່ຍັງບໍ່ຕັດປານໃດ. ເພາະສະນັ້ນ ອໍເດີນີ້ກໍຈະຊື້ອີກໜຶ່ງອໍເດີກ່ອນ, ມີການປະຕິເສດລາຄາຢ່າງຮຸນແຮງ. ປາດ ອຸ້ຍ ແຮງຂາຍພາເຂົ້າມາອີກຊ່ວງທ້າຍເນາະ. ໂອ້ ຂຶ້ນໄປກ່ອນ, William Fractal ຊີ້ຂຶ້ນເທິງຊ້ຳ. ເນື່ອງຈາກວ່າລົງມາຫາລາຄາຕ່ຳສຸດແລ້ວ ມີການກັບຕົວຂຶ້ນຢ່າງຮຸນແຮງເນາະ, ກໍເລີຍຊື້ຂຶ້ນໄປເນາະ. ໂອ້ຍ ລົງມາສາມແດງຊ້ຳເນາະ ຈັງຫວະນີ້ເນາະ. ຂໍສວນເດີ. ໂອເຄ ຕາມໄດ້ສວນໄດ້. ໜ້າຈະວິນງາມໆເນາະ ສາຍສວນນີ້. ວິນງາມ ປາດເນາະ, ແຮງຂາຍເທລົງຊ່ວງທ້າຍອີກເນາະ. ໂອ້ William Fractal ຊີ້ຢ່າງສູງເລີຍ. ມາ ອໍເດີນີ້ກໍເພີ່ມເງິນຂຶ້ນໄປ 15 ຫຼຽນ. ຊ່ວງນີ້ກໍຍັງຖືວ່າຍັງເປັນແນວໂນ້ມຂາລົງຢູ່ເດ້, ແນວໂນ້ມຂາລົງຢູ່, ມີການຕັດລົງມາຢ່າງສວຍເນາະ. ຖືວ່າ ມາ ຈະຂໍຂາຍອີກໜຶ່ງອໍເດີຕາມເທຣນຂາລົງ. MACD ພັດຕັດລົງແລ້ວເນາະ, ມີການປິດເຕັມຈັງຫວະນີ້. ລົງມາ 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 ຕາມແນວໂນ້ມຂາລົງເດີ ອັນນີ້ນະ. ແຮງຂາຍ ໂອກາດປິດຫ້າແດງເນາະ, ຫ້າແດງ. ຈຸດນີ້ຖືວ່າປິດຫ້າຫົກແດງພຸ້ນເນາະ. ອໍ ຈຸດນີ້ຖືວ່າຫ້າແດງນີ້ຕ້ອງມາແລ້ວລະ, ຫ້າແດງຕ້ອງມາແລ້ວລະ. ຖ້າຍັງສວຍນະ ນີ້ກໍມີໂອກາດສູງ ຖ້ານິ່ງໆ ໃນຕະຫຼາດນິ່ງໆນີ້ ໂອ້ ຖືວ່າຍັງລົງເລື້ອຍໆເນາະ ວິນໄປ ໂອເຄ ຕະຫຼາດຖືວ່າຍັງລົງມາເລື້ອຍໆ ເລື້ອຍໆຢູ່. ອໍ ຊື້ BTC ຊ່ວງນີ້ຖືວ່າຕິດດອຍເນາະ ຊ່ວງນີ້ນີ້ຕິດດອຍໄດ້ເຕີບຢູ່ ກໍຖືວ່າຊ່ວງເປັນຊ່ວງຂາລົງ. ຊ່ວງກ່ອນທີ່ມັນຂຶ້ນໄປ 125,000 ນັ້ນ ປ້າ ຄັກ ໂອ້ ບໍ່ໄດ້ຂາຍເນາະ. ນັກວິເຄາະຫຍັງເຂົາກໍວ່າມັນຈະຂຶ້ນໄປອີກເນາະ. ມາ ອໍເດີນີ້ຕາມຊື້ໜຶ່ງອໍເດີກ່ອນ ມີການກັບຕົວນະ ການກັບຕົວຈາກລາຄາຕ່ຳສຸດ ເພາະສະນັ້ນຕາມຊື້ໜຶ່ງອໍເດີ ເນື່ອງຈາກວ່າເຫັນການປະຕິເສດລາຄາພ້ອມ ແລ້ວກະກັບຕົວແຮງຊື້ເຕັມພ້ອມເນາະ. ປາດ ໂອ້ຍ ອີກລົງມາຕໍ່ອີກ. ເອົາ ກັບຕົວຂຶ້ນໄປແລ້ວປານນັ້ນ. ຂຶ້ນໄປກ່ອນ ຂຶ້ນໄປກ່ອນ ຂຶ້ນໄປກ່ອນ. ປິດປາຍໄສ້ ປິດປາຍໄສ້. ປາດ ນິ່ງເລີຍ. ຂຽວໜ້ອຍກໍຂຽວ ຂຽວໜ້ອຍກໍຂຽວ. ເອີ ຂຶ້ນໄປ. ປິດໃຕ້ເສັ້ນ. ໂອ້ຍ ລົງມາຊ້ຳ. ໜ້ອຍດຽວເນາະ ດີດລົງມາຊ້ຳ. 1 ວິລົງແດງ. ເປັນໂດຈິນ້ອຍໆ ແດງຊ້ຳເນາະ. ວ້າຍ ເອົາດຽວນີ້ ວິລຽມ ພິດໂທ ພັດຊີ້ທາງລຸ່ມຊ້ຳເນາະ. ຖືວ່າແນວໂນ້ມຂາລົງນີ້ຍັງຮຸນແຮງຢູ່ເກີນນະນະ. ເພາະສະນັ້ນຈະຕາມຂາຍອີກໜຶ່ງອໍເດີກ່ອນ. ຂໍຂາຍໜຶ່ງອໍເດີກ່ອນ. ເອົາ ໂອກາດທີ່ຈະລົງມາຕໍ່. ອ້າຍ ຈັງຫວະນີ້ລົງມາຕໍ່ ລົງມາຕໍ່. ຂຶ້ນໄປບໍ່ໄດ້ຕິ ຕາມແນວໂນ້ມຂາລົງນີ້ເນາະ ມັນຍັງບໍ່ພາດຫຼາຍອໍເດີປານໃດ. ຖ້າວ່າສວນເທຣນນີ້ມັນພາດ ມັນຈະພາດຫຼາຍອໍເດີ. ເພາະສະນັ້ນຕາມເທຣນນີ້ໂອກາດສູງ ໂອກາດສູງຫຼາຍກວ່າເນາະ. ນິ່ງໄວ້ ນິ່ງໄວ້ ນິ່ງໄວ້ກ່ອນ ນິ່ງໄວ້ກ່ອນ ນິ່ງໄວ້ກ່ອນ. ໂອ້ຍ ປາດ ເລີ່ມສະວິງຊ່ວງທ້າຍອີກແລ້ວນີ້ກໍ 1 ວິສະວິງຂຶ້ນຂຽວ. ອັນນີ້ສະວິງລົງແດງ ນີ້ສະວິງຂຶ້ນຂຽວ. ວ້າຍ ຈັ່ງໃດເນາະ ຕະຫຼາດເນຍ. ເອົາຕະຫຼາດໃໝ່ອາຈານ. ເອົາອີກໜຶ່ງອໍເດີ ຖ້າວ່າບໍ່ໄດ້ອໍເດີນີ້ກໍຈະປ່ຽນຕະຫຼາດໃໝ່ລະ. ຕາມລາຄາຕ່ຳສຸດເນາະ ຂໍຊື້ໜຶ່ງອໍເດີກ່ອນ. ວ່າຕາມຊື້ຈະອອກຂາຍ ຕາມຂາຍຈະອອກຊື້ ນີ້ກໍສ່ຽງຢູ່ເດ້. ເມື່ອກີ້ຂະໜາດລົງມາຍາວໆ ມັນຍັງຂຶ້ນໄປຂຽວໄດ້ເນາະ. ຈັງຫວະນີ້ກໍໜ້າຈະກັບໄດ້ແລ້ວຕິ. ວ້າ ລົງມາຊ້ຳ. ໂອ້ ວ່າຕາມຂາຍພັດສະວິງຂຶ້ນ ຕາມຊື້ລົງມາຕໍ່. ນີ້ແຫຼະຊ່ວງເທຣນກໍວ່າໄດ້ ຫຼືວ່າຊ່ວງສະຫຼັບ ເທຣນສະຫຼັບ. ຂຶ້ນໄປ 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 ຂຶ້ນໄປ. ໜ້ອຍດຽວ ອີກໜ້ອຍດຽວ ອີກໜ້ອຍດຽວ. ໂອ້ຍ ບໍ່ໄດ້ເນາະ. ປ່ຽນກາບໃໝ່ກ່ອນ. ມັນບໍ່ໝານລະ. ມາທີ່ດອດຄອຍເນາະ ທີ່ດອດຄອຍວັນນີ້ເນາະ ດອດຄອຍຈັງຫວະນີ້. BTC ມັນເຮັດເຮົາແທ້ໆເນາະ. ຕາມຊື້ດີດລົງຂາຍ ຕາມຂາຍດີດຂຶ້ນຊື້. ຈັງຫວະນີ້ເນາະ. ໂອ້ ລົງມາຕໍ່ອີກລະ ຈັງຫວະນີ້ກໍຕຳທີ່ຈຸດແນວຮັບເນາະ ຈຸດແນວຮັບ. ເພາະສະນັ້ນຂໍສວນຊື້ຂຶ້ນໜຶ່ງອໍເດີເນາະ ຕຳຈຸດແນວ. ໂອ້ ຢ່າຈົ່ງໄຊຍາວຫຼາຍ ປິດເຕັມກ່ອນ. ຖ້າມັນຈົ່ງໄຊນີ້ ມັນຈະມັກລົງເກັບໄຊ ປາຍໄຊຫັ້ນນະ. ຂຶ້ນໄປ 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 ຢາກຕຳແນວຮັບລະ. ໂອ້ ອໍ ຢາກລົງຕໍ່ອີກ. ຂຶ້ນໄປກ່ອນ ຂຶ້ນໄປກ່ອນ ຂຶ້ນໄປກ່ອນ. ໂອ້ ຈ້າ. ຂຶ້ນໄປ ຂຶ້ນໄປ ຂຶ້ນໄປ. ນາ ດີດຂຶ້ນດີດລົງ. ໂອ້ ທະລຸເສີຍເນາະ. ກັບຂຶ້ນໄປ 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 ກັບຂຶ້ນ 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 ກັບຂຶ້ນ. ສອງ ໜຶ່ງ ສູນ ໂອເຄ ຈັດໄປ. ເອີ ເກືອບເນາະ. ເກືອບຫຼັບ ເກືອບຫຼັບ ເກືອບຫຼັບແລ້ວດຽວນີ້ ເກືອບຫຼັບ. ຖືວ່າມັນບໍ່ທະລຸໂຊນເນາະ. ວ້າວ ດຽວນີ້ທະລຸລົງມາແລ້ວ ທະລຸລົງມາແລ້ວ. ຄູນເງິນຂຶ້ນໄປໜ້ອຍໜຶ່ງ. ທະລຸໂຊນທີ່ວ່າເປັນແນວຮັບລົງໃນຈຸດນີ້ນີ້. ເພາະສະນັ້ນ ອໍເດີນີ້ມີໂອກາດຕາມນະນີ້. ຂໍຕາມຂາຍເນາະ ຖ້າວ່າມັນທະລຸໂຊນລະ. ຕາມຂາຍໜຶ່ງອໍເດີກ່ອນ. ຍັງບໍ່ທະລຸໂຊນ ລົງມາງາມໆ ງາມໆ ລົງມາງາມໆ. ທະລຸໂຊນທີ່ເປັນແນວຮັບລົງລະ. ລົງມາກ່ອນ ລົງມາກ່ອນ ໂອ້ຍ ລົງມາປານນັ້ນລະຍັງຈະຂຶ້ນໄປອີກ ລົງມາ ລົງມາໄດ້ເລີຍ ລົງມາໄດ້ ຈັງຫວະນີ້ນະ ຕາມໂຊນແນວຮັບລະ ລົງມາກ່ອນ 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 ຫຼຸດໂຊນມາແລ້ວ ໂອກາດສູງ ໂອກາດສູງ ເອົາຈັງຫວະນີ້ນີ້ ຈັງຫວະນີ້ນີ້ ລົງມາຢ່າງສວຍງາມ ເວັ້ນໄປ ໂອເຄ ຂໍຈັງຫວະງາມໆຈາກອໍເດີເນາະ ຈັງຫວະງາມໆຈາກອໍເດີ ໂອ້ ຕ້ອງໄດ້ໄປອໍເດີຫຼາຍໜ້ອຍໜຶ່ງເນາະ ໂອ້ ກັບມາແລ້ວ ຊະນະໄປປະມານ 10 ຫຼຽນກໍພໍລະ ກັບມາມີກຳໄລລະ. ຖືວ່າຍັງເປັນແນວໂນ້ມຂາລົງຢູ່ເນາະ ຊ່ວງນີ້ເນາະ ແນວໂນ້ມຂາລົງຢູ່ ຍັງສວຍເລີຍ ມາ ຂໍຕາມເທຣນກ່ອນ ອັນນີ້ຂາຍໜຶ່ງອໍເດີກ່ອນ ຕາມເທຣນຂາລົງ ວ້າ ແຕ່ປິດເຕັມເກີນ ໂອ້ ລົງກ່ອນ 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 ຕາມແນວໂນ້ມຂາລົງ ວ່າຈະພັກຕົວແລ້ວ. ລົງມາກ່ອນນະ ລົງມາກ່ອນນະ ຂາລົງກຳລັງງາມ ວິລຽມແຟກທັລກໍຊີ້ເທິງແລ້ວເນາະ MACD ກໍຂະໜານກັນລົງຢ່າງສວຍລະ ເພາະສະນັ້ນຂາລົງມາແລ້ວ ຕາມເທຣນຢ່າງດຽວ ຕາມເທຣນຂາລົງຂາຍຊ່ວງນີ້ເນາະ ໜ້າຈະບໍ່ຜິດຫວັງແລ້ວລະ ນີ້ກ່ອນ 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 ໂອເຄ ຈັດໄປ ຕາມເທຣນຂາລົງໄດ້ ນີ້ກໍງາມໆ ໜ້າຈະບໍ່ຜິດຫວັງ ງາມໆເລີຍ ໂອ້ ຊ່ວງນີ້ຖືວ່າກັບຕົວຂຶ້ນໄປ ຍັງລົງມາງາມຢູ່ເນາະ ຍັງລົງມາງາມເນາະ ເອົາປິດສຽງເດີ ຈະວ່າມັນຍິນສຽງລົບກວນເນາະ ເອົາເດີ ຕາມຂາຍອີກໜຶ່ງອໍເດີເນາະ ໂອ້ ທັນຢູ່ບໍ່? ເຂົ້າມາປຶບລະຕາມເທຣນຢ່າງດຽວ ກໍກັບປະຕິເສດລາຄາໜ້ອຍໜຶ່ງເນາະ ໂອ້ຍ ໄວໂພດ ບໍ່ໄດ້ວິເຄາະຫຍັງປານໃດ ໂອ້ ຈັງຫວະນີ້ ຕາມເສັ້ນລາຄາກັບຕົວເລີຍ ລົງມາໜ້ອຍໜຶ່ງເນາະ ແລ້ວກໍກັບຕົວຂຶ້ນໄປ ປາດ ຈັງຫວະນີ້ກັບຕົວຮຸນແຮງເລີຍ ກັບຕົວນະ ຈັງຫວະນີ້ ປາດໂທ້ ຖືວ່າລາຄາມັນຊິຕ່ຳສຸດແລ້ວຈັກເນາະ ໂອ້ ເກີດໂດຈິແລ້ວ ສ່ວນຫຼາຍເກີດໂດຈິ ຈຸດນີ້ມັນຈຸດກັບຕົວລະ ຫຍໍ້ຕົວຂຶ້ນໄປ ກັບຕົວຂຶ້ນໄປ ຈາກເທຣນຂາລົງ ຫຍໍ້ໜ້ອຍໜຶ່ງ ຊື້ຂຶ້ນໄປ ຈັງຫວະນີ້ນີ້ MACD ພະຍາຍາມຈະຕັດລະ ວິລຽມແຟກທັລຊີ້ຂຶ້ນລົງ ລົງທາງລຸ່ມລະ ເພາະສະນັ້ນ ຈັງຫວະນີ້ຕາມຊື້ເລີຍ ວ້າວ ມັນກໍຢາກດີດຂຶ້ນດີດລົງຢູ່ເນາະ ສະວິງໂອ ສະວິງໂອ ຊ່ວງນີ້ນີ້ ປາດ ຂຶ້ນໄປແລ້ວ ຍັງຈະລົງມາອີກ ກັບຂຶ້ນໄປກ່ອນ ກັບຂຶ້ນໄປກ່ອນ ໂອ້ ນີ້ຈະວ່າແຮງຂາຍນີ້ ມັນໝົດແລ້ວນະ ກັບຕົວຂຶ້ນໄປ ແຮງຂາຍໝົດແລ້ວນະ ເບິ່ງສັງເກດວ່າເປັນໂດຈິນ້ອຍໆ MACD ໃກ້ໆຈະຕັດກັນແລ້ວ 210 ໂອເຄ ແຮງຂາຍໝົດແລ້ວ ສະນັ້ນກໍຕາມຂຶ້ນໄປເລີຍ ຖ້າມັນເທຣນຂາລົງກໍຂາລົງງາມໆ ຂາຂຶ້ນກໍຂາຂຶ້ນງາມໆນີ້ ກໍຖືວ່າສຸດຍອດຫຼາຍ ເປັນຕະຫຼາດທີ່ຄວນເທຣດຢູ່ ວ້າ ພະຍາຍາມຈະລົງມາອີກເນາະ ລົງກໍລົງຍາກໆແລ້ວ MACD ຕັດຂຶ້ນໄປແລ້ວ ປິດແດງກ່ອນດູ ເອົາຕົວນີ້ ເອົາຕົວນີ້ ເຂົ້າຊື້ຄືອີກໜຶ່ງອໍເດີ ປິດແດງກ່ອນກໍໄດ້ ອອກຫຼາຍອໍເດີແລ້ວເນາະ ເອົາ ຂຶ້ນໄປ ຂຶ້ນໄປ ໃກ້ຈະຕາມເປົ້າໝາຍແລ້ວ ອັນຂ້ອຍຖາມອາຈານຫັ້ນ ອອກຈັກໄມ້ແລ້ວ? ອໍ ນັບບໍ່ຖ້ວນລະ ອອກຫຼາຍໄມ້ລະ ຈັງຫວະນີ້ກັບຕົວເນາະ ກັບຕົວຂຶ້ນໄປ ເອີ ໂອ້ຍ ປາດ ຂຶ້ນໄປສູງປານນັ້ນ ຍັງຊິທຸບລົງອີກ ຖືວ່າແນວໂນ້ມຍັງຊິຮຸນແຮງແທ້ຂາຍນີ້ ປ້າວ ໜ້າຈະພາດໄປຊັ້ນເນາະ ຂຶ້ນໄປ ຂຶ້ນໄປ ອໍ ບໍ່ທັນເນາະ ອອກປະມານ 10-20 ໄມ້ແລ້ວເນາະ ຫຼາຍໄມ້ລະ ທັງໆທີ່ມັນຂຶ້ນໄປຢ່າງສວຍແລ້ວເນາະ ລົງມາເສີຍ ປັບເປັນແນວໂນ້ມ ຍັງສູ້ຂາລົງບໍ່ໄດ້ ວ້າວ ອໍເດີນີ້ຄ່ອນຂ້າງວ່າລົງຍາວເກີນເນາະ ມາ ຂໍສວນໜຶ່ງອໍເດີ ຊື້ໜຶ່ງອໍເດີກ່ອນ ມັນລົງຍາວເກີນ ແຕ່ກໍສ່ຽງຢູ່ເນາະ ເນື່ອງຈາກວ່າຂາລົງຢູ່ ແລະມັນໃກ້ເສັ້ນທີ່ວ່າເປັນແນວຮັບແລ້ວ ຕາມຊື້ໜຶ່ງອໍເດີເດີ ຕົວຂຶ້ນໄປ ໃກ້ແນວຮັບ ໃກ້ແນວຮັບແລ້ວ ຊວນຊື້ຂຶ້ນໄປເລີຍ ຈັງຫວະນີ້ນີ້. ວ້າວ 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 ຊິລົງມາອີກ. ໜຶ່ງກ່ອນ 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 ໜ້ອຍດຽວ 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 ໜຶ່ງກ່ອນ ໜຶ່ງກ່ອນ ສອງ ໜຶ່ງ ສູນ ໂອເຄ ຈັດໄປ. ເກືອບເນາະ ກໍຖືວ່າລູກສວນນີ້ກໍສ່ຽງຢູ່ເດ້ ອໍເດີສວນນີ້. ນີ້ແທ້ມັນຕາມເທຣນກໍໂອກາດສູງ ແຕ່ວ່າເຮົາຫາຈັງຫວະລູກສວນກໍມີເນາະ. ອາດ ສອງຂຽວເນາະ ຈັງຫວະນີ້ຊິຕາມສາມຂຽວ ຊື້ໜຶ່ງອໍເດີກ່ອນ ຖ້າມັນລົງບໍ່ໄດ້ນີ້ ຕາມສາມຂຽວເລີຍ. ຂຶ້ນໄປ ຂຶ້ນໄປ. ວິລຽມ ຟິກໂທ ກໍຖືວ່າຊີ້ທາງລຸ່ມແລ້ວ MACD ກໍຖືວ່າຍັງຂະໜານ ຍັງຢູ່ໃນຊ່ວງແຮງຊື້ຂຽວຢູ່ ເພາະສະນັ້ນຕາມຊື້ເດີຈັງຫວະນີ້ນີ້. ຂຶ້ນໄປ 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 ປິດສາມຂຽວກ່ອນ. ປາດ ຂຽວແດງ ຂຽວແດງຢູ່. ວ້າ ຊິລົງມາຊ້ຳ ຢູ່ຂຽວເພິ່ນດົນໆນະ. ຂຶ້ນໄປ ຈັງຫວະນີ້ຕ້ອງຂຶ້ນໄປແລ້ວລະ. ເອົ້າ ໂອ້ ຂຶ້ນໄປກ່ອນ ເນາະ ຂຶ້ນໄປງາມໆເນາະ ຍັງລົງມາອີກ. ຈັງຫວະນີ້ເນາະ ກໍເສຍຫາຍ. ໂອ້ ກັບຂຶ້ນໄປງາມໆລະ ຖືວ່າຍັງເປັນຊ່ວງແນວໂນ້ມຢູ່ເນາະ ຂາລົງຢູ່. ມາ ຕາມເທຣນ ຂາຍ ແນວໂນ້ມຂາລົງນີ້ ຄ່ອນຂ້າງວ່າຢາກໃຫ້ຂາຍຕໍ່. ໂອ້ຍ ລົງມາ ລົງມາ ຢ່າກັບ ຢ່າກັບ ທະລຸລົງມາ ຕາມເປົ້າໝາຍໄດ້ໄໝ? ຕາມເປົ້າໝາຍແລ້ວກະຈະໄດ້ພາທຸກຄົນນອນເນາະ. ກໍຖືວ່າລົງມາຢ່າງສວຍ ອໍເດີນີ້ມີໂອກາດຕາມເປົ້າ. ວ້າ ວ້າ ຢ່າ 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 ລົງມາກ່ອນ. ໂອ້ ລົງຍາວໆປານນັ້ນ ຍັງຈະຂຶ້ນມາອີກ. ໂອ້ ເກີນໄປຫົວໜ້າ. ວິນ ວິນແລ້ວ ຂ້ອຍວິນ ວິນ. ມີສວນເນາະ. ໂອ້ ຂະໜາດລົງຍາວໆປານນີ້ເນາະ ຍັງກັບໄປຂຶ້ນເສີຍນະ. ຊັ້ນມັນຢາກໃຫ້ຊື້ເນາະ. ຢາກໃຫ້ຊື້ກໍຈັດໄປເລີຍ ໜຶ່ງອໍເດີຊື້ຊິ 30 ຄູນເງິນ ຊື້ຂຶ້ນໄປ. ມາຂຶ້ນສອງຂຽວອີກ ກໍສ່ຽງຢູ່ເດ້. ຂຶ້ນໄປ ຂຶ້ນໄປ ສາມຂຽວມາຈັກບາດໄດ້ແມ? ວ່າຊິລົງມາອີກບໍ່ໄດ້ຕິ. ອ້າວ ຕາມຂາຍອອກຊື້ ຕາມຊື້ອອກຂາຍບໍ່ໄດ້ຕິບໍ? ຂຶ້ນໄປ ຂຽວແດງ ຂຽວແດງ ຈັງຫວະນີ້. ເອົ້າ ຂຶ້ນໄປ ຂຶ້ນໄປສູງໆໄດ້ໄໝ? ສູງໆແດ່ ສູງໆແດ່. ໜຶ່ງໄວ້ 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 ໜຶ່ງໄວ້. ເອົ້າ ໂອ້ ຈັ່ງໃດເນາະ ຫົວຮ້ອນເລີຍ. ຄືບັກສູງໆ ແລ້ວຍັງລົງມາເສີຍ. ມາ ອີກໜຶ່ງອໍເດີ. ຈັງຫວະນີ້ມັນຢາກໃຫ້ຂາຍເນາະ ຂາຍ ຖືວ່າມັນຢາກໃຫ້ຂາຍ ຂາຍປັບຂຶ້ນໄປຊື້ເນາະ ຊື້ລົງຂາຍ ປ້າ ຢາກຍອມເລີຍເນາະ. ເບິ່ງເຮົາຂາຍມັນກໍລົງຂາຍ ຂາຍໃຫ້ລີດາຄັກແນ່ລະ. ສົ່ງທ້າຍຖ້າມັນປັບອີກກໍຖືວ່າຈະໄດ້ພັກກ່ອນລະ. ເຫັນໄໝ? ສ່ວນນີ້ມັນລົງໃຫ້ງາມໆເນາະ. ຖ້າວ່າອໍເດີນີ້ຂຶ້ນຂຽວຈະໄດ້ພັກເນາະທຸກຄົນເນາະ. ຖືວ່າມັນຈະບໍ່ໄດ້ແລ້ວລະ. ລົງມາງາມໆ. ຖ້າຂຶ້ນໄປກໍຖືວ່າພັກເດີ. ຂຶ້ນໄປກໍຖືວ່າພັກເອົານະ. ຈະວິນແລ້ວ ອໍເດີນີ້ ໂອເຄ. ອ້າວ ເກືອບພາດເນາະ. ພາດສາມອໍເດີ. ມາ ຍັງໄປຕໍ່ໜ້ອຍໜຶ່ງ. ຈັງຫວະນີ້ ອໍ ລົງມາງາມໆ. ຈັງຫວະນີ້ລົງມາງາມໆ. ຂຶ້ນໄປອີກ ລົງໆ ຂຶ້ນໆ ຂຶ້ນໆ ລົງໆ. ມາ ເຂົ້າຕາມແນວໂນ້ມຂາຍ ຕາມແນວໂນ້ມຂາລົງ. ໂອ້ ແຕ່ປິດເຕັມເນາະ. ໂອ້ ໂອ້ຍ ເນື່ອງຈາກວິລຽມ ເຟກໂທ ກໍຊີ້ທາງເທິງແລ້ວເນາະ. MACD ຂະໜານກັນລົງຕາມຂາຍ. ຈັງຫວະນີ້ ປາດ ຕ່ຳເສັ້ນລາຄາແລ້ວ ລົງມາ. ປາດ ບັດຊິສະຫຼັບກໍສະຫຼັບອີ່ຫຼີເນາະ. ບໍ່ເປັນຕາມແນວໂນ້ມບໍ່ຊ່ວງນີ້ ຂາລົງຢູ່ນະ. ປາດ ວ່າມັນຈະຂຶ້ນສູງກໍຂຶ້ນສູງແທ້ວ່າ. ມາ ອີກຈັກສອງອໍເດີເນາະ ຖ້າວ່າພາດກໍຖືວ່າເສຍ ຖ້າວ່າວິນກໍຖືວ່າກຳໄລ. ສຸດກໍສອງຂຽວແລ້ວກໍລົງ ສອງຂຽວແລ້ວກໍລົງເນາະ. ຖ້າປິດຂຽວນີ້ ເຂົ້າຕາມແນວໂນ້ມຂາລົງເດ້ ຕາມຂາຍເນາະ ເນື່ອງຈາກວ່າມັນຊ່ວງແນວໂນ້ມຂາລົງຢູ່. ລົງມາ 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 ນາ ລົງມາແລ້ວຂຶ້ນໄປອີກ. ລົງມາ ລົງມາ ລົງມາກ່ອນ ຍາວໆ ແມ ຂາລົງຍາວໆ ຂາລົງຍາວໆ ຂາລົງຍາວໆ. ໂອ້ ຂຽວແດງ ຂຽວແດງນີ້ ເອີ ລົງກ່ອນ ລົງກ່ອນ ເອົາອີ ປາດ ຂຽວແດງ ຂຽວແດງຢູ່ ປາດ. ແຕ່ລະຄັ້ງມັນບໍ່ຄ່ອຍສາມຂຽວຈັກເທື່ອເນາະ ເຮັດນີ້ເນາະ ຂຶ້ນສາມຂຽວເສີຍຈັງຫວະນີ້ນະ ປາດ. ມາອີກໜຶ່ງອໍເດີ ຖ້າວ່າພາດກໍຖືວ່າພັກ ວິນກໍພັກເນາະ. ມາ ອໍເດີນີ້ຈັດໄປ 60 ພາດກໍພັກ ວິນກໍພັກ. ແນວໂນ້ມຂາລົງຂຶ້ນເມືອ ແນວໂນ້ມຂາຂຶ້ນມາແລ້ວເນາະ. ກໍຕາມແນວໂນ້ມຂາຂຶ້ນເລີຍ ອໍເດີນີ້ຊື້ຂຶ້ນໄປເລີຍ. ພາດກໍຖືວ່າພັກ ວິນກໍພັກເນາະ ຖ້າພາດກໍລົບໄປໜ້ອຍໜຶ່ງ. ຕາມແນວໂນ້ມຂາຂຶ້ນຢ່າງດຽວຊ່ວງນີ້ນະ ຂາຂຶ້ນງາມໆ. ວ້າ ຈະລົງມາຊ້ຳ ຂຶ້ນໄປ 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 ຂຶ້ນໄປ. ອ້າວ ຂາຂຶ້ນງາມໆ ປານນີ້ນະ. ອ້າວ ຂຶ້ນໄປຍັງລົງມາອີກ. ຂຶ້ນໄປກ່ອນ ຂຶ້ນໄປກ່ອນ ຂຶ້ນໄປກ່ອນ. ໂອ້ຍ ຂຶ້ນໄປ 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 ວິນ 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 ໂອເຄ ບວກມາ 60 ຫຼຽນ. ຫຼັງຈາກທີ່ວ່າເຮົາລົ້ມລຸກຄຸກຄານເນາະ ລົ້ມລຸກຄຸກຄານກໍຖືວ່າບວກມາ 60 ຫຼຽນ ມີກຳໄລກາຍເປົ້າໝາຍເລີຍເນາະ ເປົ້າໝາຍ ວ່າກໍຖືວ່າພາດຫຼາຍເລີຍເນາະ ພາດສາມ ພາດສອງ ແຕ່ວ່ານີ້ແຫຼະ ຕ້ອງບໍລິຫານທຶນຂຶ້ນໄປ ຈຶ່ງມີກຳໄລເນາະ. ບວກມາ 60 ເນາະ ລອບນີ້ຈາກຕົ້ນທຶນ 200 ຂຶ້ນມາ 263. ກໍຖືວ່າມີກຳໄລຕາມເປົ້າເນາະ. ມື້ນີ້ກໍຈະປະມານນີ້ກ່ອນ ໝົດເວລາໜ້າທີ່ລະ ໄປຈະເທຣດຕໍ່ກໍເຂົ້າເທຣດກັບເທຣດເດີວັນໜ້າເດີ. ໂຊກດີ ໂຊກດີທຸກຄົນ ໂຊກດີເດີ.